ເຈົ້າໜ້າທີ່ໄທບຸກຈັບເຈົ້າຂອງຮ້ານບັນເທີງທີ່ບໍ່ມີໃບອະນຸຍາດ ແລະ ຈັບສາວລາວຈຳນວນສາມຄົນທີ່ຂາຍບໍລິການ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງເຫດການທີ່ມັນເກີດຂຶ້ນຢູ່ທີ່ປະເທດໄທເນາະ. ເຊິ່ງວ່າໃນວັນທີ 14 ເດືອນ 6 2025 ທີ່ຜ່ານມາ, ທາງເຈົ້າໜ້າທີ່ໄທລາຍງານວ່າໄດ້ເຂົ້າຈັບກຸມທ້າວອະພິລັກ ສັນຊາດໄທ ແລະ ກໍນາງມາໄລທິບ ສັນຊາດລາວ ທີ່ລັກລອບເປີດສະຖານທີ່ບັນເທີງທີ່ບໍ່ໄດ້ຮັບອະນຸຍາດ ແລະ ການຂາຍບໍລິການທາງເພດໃຫ້ກັບລູກຄ້າ, ໂດຍມີຊາວລາວຈຳນວນສາມຄົນເນາະ, ກໍຄືວ່າອາຍຸ 35 ປີ 32 ປີ ແລະ ກໍ 25 ປີ, ເຊິ່ງວ່າແຕ່ລະຄົນນີ້ຈະບໍ່ມີລາຍຊື່ຢ່າງລະອຽດເນາະ ວ່າຢູ່ບ້ານໃດເມືອງໃດເນາະ, ກໍຄືວ່າຍັງບໍ່ມີການລາຍງານເທື່ອ, ມີແຕ່ບອກວ່າເປັນຊາວລາວຈຳນວນສາມຄົນ ທີ່ວ່າຄ້າບໍລິການ ແລະ ເປັນກຸ່ມທີ່ເຮັດວຽກໂດຍບໍ່ມີໃບອະນຸຍາດ, ເຊິ່ງທັງສາມຄົນໄດ້ຖືກນາງປາລິຕາ ອາຍຸ 19 ປີເນາະ ທີ່ວ່າຕິດຕໍ່ຊັກຊວນໄປເຮັດວຽກນຳ ແລະ ໄດ້ສ່ວນແບ່ງນຳເມື່ອສຳເລັດພາລະກິດ. ເຫດການທີ່ວ່າເກີດຂຶ້ນຢູ່ທີ່ປະເທດໄທເນຍ ເກີດຂຶ້ນຢູ່ທີ່ຕຳບົນບ້ານໃຫຍ່ ອຳເພີເມືອງ ແລະ ກະຈັງຫວັດນະຄອນນາຍົກ ປະເທດໄທເນາະ. ເຊິ່ງຕໍ່ກັບເຫດການນີ້ ເຮົາຈະເອົາຂ່າວມາຈາກເພຈໂທລະໂຄ່ງເນາະ, ແຕ່ວ່າເພຈທີ່ວ່າມີການເຜີຍແຜ່ອອກມາກໍຈະເປັນຕຳຫຼວດສອບສວນກາງຂອງປະເທດໄທເນາະ ທີ່ວ່າເປັນຂ່າວຂອງປະເທດໄທ. ເຊິ່ງຕໍ່ກັບເຫດການນີ້ ຢ່າງທີ່ເຮົາໄດ້ເວົ້າໄປເນາະ, ເຊິ່ງ EP ທີ່ແລ້ວນີ້ເຮົາກໍໄດ້ເວົ້າກ່ຽວກັບສາວບໍລິການທີ່ວ່າຢູ່ໃນ ສປປ ລາວນີ້ ຖືວ່າມີການເພີ່ມຂຶ້ນຢ່າງຕໍ່ເນື່ອງເນາະ ແລະ ລ່າສຸດຢູ່ທີ່ລາວກໍຄືວ່າຢູ່ແຂວງອຸດົມໄຊ ທີ່ວ່າມີການສຶກສາອົບຮົມສາວບໍລິການຈຳນວນ 30 ກວ່າຄົນເນາະ ຢູ່ທີ່ແຂວງອຸດົມໄຊ ແລະ ກະພ້ອມກັບປັບໃໝເຈົ້າຂອງຮ້ານບັນເທີງເນາະ ທີ່ວ່າມີການອຳນວຍສະຖານທີ່ໃຫ້ກັບສາວບໍລິການເຫຼົ່ານີ້. ຕໍ່ກັບໂພສນີ້ເນາະ ກະມີຄົນລາວບາງຄົນໄປຄອມເມັນວ່າ ການຂາຍບໍລິການຕ້ອງໄດ້ຮັບອະນຸຍາດຫວາ. ທີ່ຈິງແລ້ວຢູ່ໃນ ສປປ ລາວ ນີ້ເນາະ ກົດໝາຍຂອງລາວຍັງບໍ່ຮອງຮັບເທື່ອກັບການຂາຍບໍລິການນີ້ເນາະ, ຖືວ່າຍັງຜິດກົດໝາຍຢູ່ໃນ ສປປ ລາວ ໃນປັດຈຸບັນ ແລະ ສາເຫດຢ່າງທີ່ເຮົາຮູ້ໆກັນຢູ່ເນາະ ວ່າເປັນຫຍັງຄົນລາວຖືວ່າມີສາວບໍລິການເພີ່ມຂຶ້ນ ຫຼືວ່າໃນປະເທດລາວນີ້ຖືວ່າມີສາວບໍລິການເພີ່ມຂຶ້ນຢ່າງຕໍ່ເນື່ອງ. ເນື່ອງມາຈາກວ່າໃນເສດຖະກິດໃນປັດຈຸບັນເນາະ ບາງຄົນກໍສະໝັກໃຈທີ່ຈະມາເຮັດ, ບາງຄົນກໍຖືກຕົວະຍົວະຫຼອກລວງມາຢູ່ ຢ່າງເຊັ່ນໃນກໍລະນີນີ້ເນາະ ທີ່ວ່າຊາວໄທມີການຈັບກຸມໄດ້ນີ້ນະເນາະ ຫຼືວ່າມີການໄປຈັບກຸມບຸກຈັບເຈົ້າຂອງຮ້ານບັນເທີງນີ້ເນາະ. ສຳລັບສາວລາວສາມຄົນນີ້ກໍຄືວ່າໄດ້ຖືກນາງປາລິຕາ ອາຍຸ 19 ປີເນາະ ເປັນຜູ້ຕິດຕໍ່ຊັກຊວນໄປເຮັດວຽກນຳ. ທີ່ຈິງອັນນີ້ບໍ່ມີຂໍ້ມູນຢ່າງລະອຽດເນາະ ວ່າຕິດຕໍ່ໄປເຮັດວຽກຫຍັງ ວຽກຫຍັງແມ່ນບໍ່? ບໍ່ມີຂໍ້ມູນຕິດຕໍ່ຢ່າງລະອຽດ. ບາງຄົນກະບໍ່ຮູ້ ໄປແລ້ວກະຖືກເຮັດວຽກແບບນີ້ ແລ້ວກະຖືກກັກຂັງໜ່ວງໜ່ຽວ ບໍ່ໃຫ້ກັບມາໄດ້ ເພາະວ່າເຂົ້າໄປນີ້ກໍຄືວ່າໂດຍບໍ່ມີໃບອະນຸຍາດທີ່ຈະໄປເຮັດວຽກນີ້ນະເນາະ, ໜ້າຈະໄປທ່ຽວແລ້ວກໍບໍ່ກັບເລີຍແບບນີ້ເນາະ, ກໍຄືວ່າເປັນພາສະປອດໄປທ່ຽວຊື່ໆ ບໍ່ແມ່ນອັນໄປດ້ວຍ MOU ໄປດ້ວຍສັນຍາຈ້າງແຮງງານແບບນີ້ ບໍ່ແມ່ນເນາະ. ກໍຄືໃນກໍລະນີນີ້ເນາະ ທີ່ວ່າຕຳຫຼວດໄທໄດ້ບຸກຈັບເຈົ້າຂອງຮ້ານບັນເທີງເນາະ ທີ່ວ່າບໍ່ໄດ້ຮັບໃບອະນຸຍາດ ແລ້ວກໍພ້ອມກັບສາວລາວຈຳນວນສາມຄົນເນາະ. ເຊິ່ງຕໍ່ກັບເຫດການນີ້ນີ້ນະ ກໍຄືສຳລັບເຮົາເຂົ້າໃຈແລ້ວ ບໍ່ຮູ້ວ່າການຕິດຕໍ່ນີ້ເນາະ ຕິດຕໍ່ໄປເຮັດວຽກໃນຮູບແບບໃດ ຫຼືວ່າໄປຕິດຕໍ່ແບບເປີດແປນ ຫຼືວ່າຕິດຕໍ່ຢາກໄດ້ສາວບໍລິການ ສາວຮ້ານຈັ່ງຊີ້ບໍ ຫຼືວ່າຕິດຕໍ່ໃຫ້ໄປເຮັດວຽກອັນອື່ນ ແລ້ວເມື່ອທີ່ວ່າໄປຮອດກັບບໍ່ແມ່ນວຽກທີ່ລົມກັນໄວ້ຈັ່ງຊີ້ເນາະ. ອັນນີ້ກໍມີຄືກັນ ເອີ້ນວ່າຕົວະຍົວະຫຼອກລວງ ຫຼືວ່າການຄ້າມະນຸດໃນອີກຮູບແບບໜຶ່ງ ທ່ານຜູ້ຊົມ. ສະນັ້ນ ຢ່າງທີ່ເຮົາເຂົ້າໃຈວ່າເປັນຫຍັງກົດໝາຍລາວຄືວ່າບໍ່ຍອມຮັບການຂາຍບໍລິການທາງເພດ ກໍເນື່ອງຈາກວ່າໜຶ່ງໃນສາເຫດນີ້ແຫຼະ ກໍຄືວ່າບາງຄົນກໍເຕັມໃຈທີ່ຈະເຮັດ, ບາງຄົນກໍບໍ່ເຕັມໃຈທີ່ຈະເຮັດ, ຖືກຕົວະຍົວະຫຼອກລວງໄປ ກໍຖືວ່າເປັນການຄ້າມະນຸດແລ້ວແມ່ນບໍ່? ແຕ່ວ່າຢ່າງທີ່ເຮົາເຂົ້າໃຈເນາະ ສາວບໍລິການທີ່ໄປຂາຍບໍລິການສ່ວນຫຼາຍກໍຈະມາຈາກບ້ານຕ່າງເມືອງຕ່າງແຂວງ ຢູ່ທີ່ເຂດນອກເນາະ ທີ່ວ່າເຂົ້າມາເຮັດວຽກຢູ່ໃນເມືອງ. ບາງຄົນກໍດ້ວຍຄວາມສະໝັກໃຈ ດ້ວຍຄອບຄົວທີ່ວ່າຍາກຈົນ ບໍ່ມີທາງເລືອກທີ່ຈະເຮັດ, ເຫັນວ່າວຽກນີ້ມາໄດ້ເງິນດີ ໄດ້ເງິນງ່າຍ ກໍເລີຍທີ່ຈະເຮັດໄປເນາະ ໂດຍທີ່ບໍ່ຮູ້ວ່າຜົນກະທົບທີ່ຈະຕາມມາ ໜຶ່ງເລີຍກໍຈະເປັນເລື່ອງຂອງການຕິດເຊື້ອພະຍາດຕິດຕໍ່ທາງເພດສຳພັນ ບໍ່ວ່າຈະເປັນໂລກເອດ ຫຼືວ່າຊິຟິລິດ HIV ຫຍັງຕ່າງໆເນາະ ທີ່ວ່າເປັນໂລກຕິດເຊື້ອ ໂລກຕິດຕໍ່ທາງເພດສຳພັນນີ້ເນາະ. ອັນນີ້ກໍຄວນລະວັງເອົາໄວ້ ເພາະວ່າໃນປັດຈຸບັນນີ້ພະຍາດ HIV ກໍຄືຍັງບໍ່ສາມາດປິ່ນປົວໄດ້ແມ່ນບໍ່ທ່ານຜູ້ຊົມ? ຢູ່ໃນໄທກໍເຊັ່ນກັນເນາະ, ຢູ່ໃນໄທກໍຖືວ່າຍັງມີໃຫ້ເຫັນເລື້ອຍໆ ໃນໂລກຕິດຕໍ່ທາງເພດສຳພັນນີ້ ກໍຢາກໃຫ້ທຸກຄົນລະມັດລະວັງເອົາ. ຢ່າຄິດວ່າການທີ່ວ່າຫາເງິນໃນ ຮູບແບບນີ້ມັນງ່າຍຢູ່ ກໍແມ່ນຢູ່ວ່າມັນງ່າຍ ແຕ່ວ່າມັນກໍມີຄວາມສ່ຽງຢູ່ໃນໂຕເນາະ. ອັນນີ້ຢາກໃຫ້ທຸກຄົນລະວັງເອົາ ກໍມີການປ້ອງກັນຫຍັງຕ່າງໆຫັ້ນແຫຼະ. ແຕ່ທີ່ຈິງແລ້ວ ຢູ່ໃນລາວນີ້ຍັງຄືວ່າບໍ່ສາມາດເຮັດແບບເປີດແປນໄດ້ ກໍຄືວ່າຍັງບໍ່ຖືກຕ້ອງຕາມກົດໝາຍເທື່ອ. ແລະ ບັດນີ້ເຮົາມາເວົ້າເຖິງການຄ້າບໍລິການນີ້ ຫຼືວ່າການຂາຍບໍລິການນີ້ເນາະ ເປັນຫຍັງຄືຕ້ອງເວົ້າໃຫ້ກັນຈັ່ງຊີ້ຈັ່ງຊັ້ນເນາະ. ທີ່ຈິງແລ້ວບໍ່ແມ່ນວ່າບູລີແຕ່ລະຄົນ ຫຼືວ່າບໍ່ແມ່ນດູຖູກອາຊີບໃດເນາະ ກໍຄືວ່າເຂົ້າໃຈ ເພາະວ່າມັນເປັນສິດທິສ່ວນບຸກຄົນ ແລ້ວແຕ່ທຸກຄົນຈະເລືອກ ທຸກຄົນຈະເລືອກເສັ້ນທາງໃດ ນັ້ນມັນເປັນສິດຂອງເຈົ້າ. ເຈົ້າເລືອກມາແລ້ວ ເຈົ້າກໍຕ້ອງມີຄວາມຮັບຜິດຊອບຕໍ່ສັງຄົມເນາະ. ຖ້າຫາກວ່າມີການຕິດເຊື້ອແລ້ວ ກໍຄວນໄປປິ່ນປົວຕ່າງໆນານາ ບໍ່ໃຫ້ມັນແຜ່ກະຈາຍເຊື້ອໄປໃນສັງຄົມ ແລ້ວກໍເຮັດໃຫ້ເກີດການແຜ່ລະບາດຕ່າງໆນານາເນາະ. ເຮັດໄດ້ ແຕ່ກໍຕ້ອງມີຄວາມຮັບຜິດຊອບຕໍ່ສັງຄົມ. ອັນນີ້ເຮົາກໍບໍ່ໄດ້ແບບຈະຈຳກັດຫຍັງຕ່າງໆເນາະ ມັນເປັນສິດທິສ່ວນບຸກຄົນ. ຖ້າເວົ້າໄປກໍຈະເປັນການລະເມີດສິດທິສ່ວນບຸກຄົນ. ຂໍບໍ່ຫຍຸ້ງ ແຕ່ຂໍໃຫ້ມີຄວາມຮັບຜິດຊອບຕໍ່ສັງຄົມກໍເທົ່ານັ້ນເນາະທ່ານຜູ້ຊົມ. ແຕ່ແນວໃດກໍຕາມ ທຸກຄົນກໍວິເຄາະ ແລະ ກໍພິຈາລະນາເອົາເນາະ. ແລະ ສຳລັບຂ່າວນີ້ ຖ້າຫາກວ່າມີຫຍັງຄືບໜ້າ ດຽວທາງຊ່ອງຈະເກັບເອົາມາຝາກທ່ານຜູ້ຊົມອີກເຊັ່ນເກົ່າເຊັ່ນເຄີຍເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຫຼື ສຳລັບທ່ານຜູ້ຊົມຄົນໃດມີຂໍ້ມູນຢາກປະກອບສ່ວນ ກໍສາມາດປະກອບໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ລົດຊາດດີ ກິ່ນຫອມກິນງ່າຍ.